ສະບາຍດີ, ວິດີໂອນີ້ເຮົາຈະມາຣີວິວແພລດຟອມໃໝ່ເນາະ, ແພລດຟອມທີ່ວ່າສ້າງລາຍໄດ້ຟຣີເນາະ. ສຳລັບໂຕນີ້ຂ້າພະເຈົ້າຫຼິ້ນມາຟຣີເນາະ. ກ່ອນອື່ນເຮົາກໍຕ້ອງມີຜູ້ແນະນຳເນາະ, ກໍຄືລິງ ຈະສົ່ງລິງສະໝັກມາໃຫ້ເຮົາເນາະ. ເຮົາສາມາດຄັດລອກລິງນີ້ເນາະ ມາວາງໃສ່ນີ້ເນາະ. ສຳລັບວິທີການລົງທະບຽນກໍຄືໂຕນີ້ນີ້ໃຫ້ເຮົາໃສ່ອີເມວຂອງເຮົາເນາະ, ແລ້ວກໍບ່ອນນີ້ກໍໃສ່ລະຫັດຜ່ານ, ລະຫັດຜ່ານນີ້ຈະເປັນພາສາອັງກິດສີ່ໂຕ ແລ້ວກໍຕົວເລກສີ່ໂຕເນາະ. ຫຼັງຈາກນັ້ນກົດເຊັນນີ້ເນາະ ເພື່ອເອົາລະຫັດຢືນຢັນຈາກອີເມວເນາະ ແລ້ວກໍໝາຍຕິກ. ຫຼັງຈາກທີ່ວ່າເຮົາກົດເຊັນໄປແລ້ວເນາະ ໃຫ້ເຮົາເຂົ້າໄປທີ່ອີເມວຂອງເຮົາເນາະ. ມັນຈະສົ່ງຂໍ້ຄວາມໃຫ້ເຮົາທາງເມວເນາະ, ລະຫັດຫົກໂຕໂຕນີ້ເນາະ. ເຮົາສາມາດກົດເຂົ້າມາແລ້ວກໍຄັດລອກເອົາລະຫັດນີ້ເນາະ ແລ້ວມາວາງໃສ່ນີ້ເນາະ, ກົດ register ເລີຍ. ຈາກນັ້ນຖືວ່າເຮົາລົງທະບຽນສຳເລັດເນາະ, ເຮົາສາມາດປ່ຽນພາສາຢູ່ນີ້ໄດ້ເນາະ. ພາສາໄທ. ເຮົາສາມາດເບິ່ງຄຳສັ່ງນີ້ໄດ້ເນາະ. ຫຼັງຈາກທີ່ວ່າເຮົາລົງທະບຽນສຳເລັດ ເຮົາຈະໄດ້ຟຣີມາ 100 TRX ເນາະ ຈຳນວນ 1 ວັນແລ້ວ ມັນຈະນັບເວລາຢູ່ນີ້ເນາະ, ທຸກໆ 1 ຊົ່ວໂມງເຮົາຈະໄດ້ຮັບເງິນເນາະ. ໃຫ້ເຮົາມາກົດຮັບຢູ່ນີ້ເນາະ ສຳລັບສາຍຟຣີເນາະໂຕນີ້. ສຳລັບຜູ້ທີ່ຕ້ອງການລົງທຶນສາມາດເລືອກເບິ່ງໄດ້ເນາະ, ມັນຈະມີໃຫ້ລົງທຶນເປັນ TRX ກໍໄດ້ເນາະ, ເປັນ TRX ຫຼືວ່າ USDT ກໍໄດ້ເນາະ. ເຮົາສາມາດເຂົ້າເບິ່ງບ່ອນຕະຫຼາດນີ້ໄດ້ເນາະ. ລົງທຶນຂັ້ນຕ່ຳນີ້ຈະປະມານ 1 TRX ກໍໄດ້ເນາະ ຫຼືວ່າ 100 ເນາະ. ຖ້າລົງໂຕ 100 ນີ້ມັນຈະກຳນົດເວລາ 1 ວັນເນາະ, ຄົບ 1 ວັນເຮົາຕ້ອງມາລົງທຶນໃໝ່ເນາະ. ແຕ່ວ່າຖ້າເຮົາບໍ່ຢາກກົດລົງທຶນຫຼາຍໆຄັ້ງ ເຮົາກໍສາມາດເລືອກໂຕ 15 ວັນນີ້ໄດ້ເລີຍເນາະ. ໂຕ 15 ວັນນີ້ຈະຄື 1 ຫາ 5,000 TRX ເນາະ, ແລ້ວກໍຈະມີລາຍໄດ້ຜົນຕອບແທນ 1 ເປີເຊັນເນາະ, ສະແດງວ່າ 15 ມື້ເຮົາຈະໄດ້ 15 ເປີເຊັນເນາະ. ການຝາກຂັ້ນຕ່ຳຈະແມ່ນ 5 TRX ເນາະ ແລະ ຖອນຂັ້ນຕ່ຳປະມານ 15 TRX ເນາະ. ສຳລັບວິທີການຮັບລາຍໄດ້ ເຮົາສາມາດກົດເຂົ້າບ່ອນຄຳສັ່ງນີ້ເນາະ ແລ້ວກົດບ່ອນແລກໄດ້ນີ້ເນາະ, ມັນຈະຂຶ້ນມາບ່ອນນີ້ ໃຫ້ເຮົາກົດຮັບຢູ່ນີ້ເນາະ 1 TRX ເນາະ. ເຮົາຈະໄດ້ຮັບ 1 TRX ເນາະ ຄືໂຕນີ້ນີ້ຂ້າພະເຈົ້າໄດ້ຖອນມາແລ້ວເນາະ. ສ່ວນລາຍໄດ້ເຮົາສາມາດເບິ່ງລາຍລະອຽດໄດ້ເນາະ, ບ່ອນໃບແຈ້ງໜີ້ນີ້ເນາະ ມັນຈະຂຶ້ນມາແບບນີ້ເນາະ. ເຮົາເບິ່ງປະຫວັດການຖອນເນາະ, ຄືໂຕນີ້ຂ້າພະເຈົ້າໄດ້ຖອນມາແລ້ວເນາະ 70 TRX ໃນວັນທີ 4 ເວລາ 9 ໂມງຕອນແລງເນາະ. ການຖອນນີ້ກໍຖືວ່າໄວເນາະ, ຄືໂຕນີ້ນີ້ຂ້າພະເຈົ້າຖອນຢູ່ 70 ເນາະ ແລ້ວກະເວລາ 9 ໂມງເນາະ, ມັນຈະຫັກຄ່າທຳນຽມປະມານ 2 ເປີເຊັນເນາະ, ແລ້ວຈະໄດ້ຮັບຢູ່ 68 ເນາະ ໃນເວລາ 8 ໂມງເນາະ, 8 ໂມງຕອນແລງ. ໂມງຂອງເຮົາ 8 ໂມງ ແຕ່ວ່າໂມງໃນລະບົບຈະເປັນ 9 ໂມງເນາະ. ສຳລັບແພລດຟອມໂຕນີ້ນີ້ຖືວ່າຈ່າຍມື້ລະ 1 ເປີເຊັນເນາະ, ຈ່າຍເປີເຊັນໜ້ອຍ ອາດຈະຢູ່ໄດ້ດົນເນາະ. ສຳລັບຜູ້ທີ່ຕ້ອງການລົງທຶນກໍສາມາດສຶກສາເບິ່ງຂໍ້ມູນລາຍລະອຽດຢູ່ທາງດ້ານໃນລະບົບນີ້ ແລ້ວກໍຕັດສິນໃຈລົງທຶນດ້ວຍຕົນເອງເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງ. ໂອເຄ ຂໍຂອບໃຈ.